ຂອງວັນທີ 12 ກໍລະກົດ 2019 ນີ້, ໜ່ວຍພັກຮາກຖານໂຮງງານເບຍລາວ ແຂວງຈຳປາສັກ ໄດ້ຈັດພິທີມອບຮັບໃບຢັ້ງຢືນເປັນໜ່ວຍພັກຮາກຖານປອດໃສ ເຂັ້ມແຂງໜັກແໜ້ນຂຶ້ນ ທີ່ຫ້ອງປະຊຸມຂອງຕົນ, ໂດຍພາຍໃຕ້ການເປັນປະທານຂອງສະຫາຍ ນິພອນ ວຽງປະເສີດ ຮອງເລຂາພັກແຂວງ, ຫົວໜ້າຄະນະຈັດຕັ້ງແຂວງຈຳປາສັກ, ສະຫາຍ ສຸນທອນ ສິລິສັກ ຄະນະພັກກະຊວງອຸດສາຫະກຳ ແລະ ການຄ້າ, ສະຫາຍ ສີເລື່ອງ ສັກຂັນ ຮອງຫົວໜ້າຄະນະຈັດຕັ້ງແຂວງ, ສະຫາຍ ດຳໝີ ສິງດວງຈັນ ເລຂາໜ່ວຍພັກຮາກຖານໂຮງງານເບຍລາວ ແຂວງຈຳປາສັກ, ມີບັນດາແຂກຖືກເຊີນ ພ້ອມດ້ວຍສະຫາຍສະມາຊິກພັກພາຍໃນເຂົ້າຮ່ວມ. ໃນພິທີໄດ້ຮັບຟັງການຜ່ານບົດສະຫຼຸບການກໍ່ສ້າງໜ່ວຍພັກປອດໃສ ເຂັ້ມແຂງໜັກແໜ້ນ ປະຈຳປີ 2018 ພ້ອມທັງທິດທາງແຜນການປະຈຳປີ 2019 ຈາກສະຫາຍ ດຳໝີ ສິງດວງຈັນ ເລຂາໜ່ວຍພັກຮາກຖານໂຮງງານເບຍລາວ ແຂວງຈຳປາສັກ, ເຊິ່ງໄດ້ຍົກໃຫ້ເຫັນສະພາບລວມ, ຂອບເຂດການນຳພາ ແລະ ໝາກຜົນຜົນງານຊີ້ນຳການນຳພາໃນໄລຍະ 1 ປີທີ່ຜ່ານມາ. ໃນນັ້ນ, ຄະນະພັກຮາກຖານໄດ້ເອົາໃຈໃສ່ສຶກສາອົບຮົມການເມືອງແນວຄິດໃຫ້ແກ່ສະມາຊິກພັກ, ພະນັກງານ, ກຳມະກອນ ຢູ່ພາຍໃຕ້ຄວາມຮັບຜິດຊອບຂອງຕົນຢ່າງເປັນປົກກະຕິ ແລະ ຕໍ່ເນື່ອງ, ໂດຍການຄົ້ນຄວ້າ, ເຊື່ອມຊຶມມະຕິຂອງພັກ, ກົດໝາຍຂອງລັດ ເພື່ອເຮັດໃຫ້ສະມາຊິກພັກ, ພະນັກງານ, ກຳມະກອນ ມີຄວາມຮັບຮູ້ເຂົ້າໃຈເປັນເອກະພາບ, ເຊື່ອໝັ້ນ ແລະ ປະຕິບັດຕາມແນວທາງນະໂຍບາຍຂອງພັກ. ພ້ອມນັ້ນ, ຍັງໄດ້ຊີ້ນຳໃຫ້ອົງການມະຫາຊົນໄດ້ເຄື່ອນໄຫວຕາມພາລະບົດບາດ, ສິດ ແລະ ໜ້າທີ່, ເຊິ່ງສາມາດປະກອບສ່ວນເປັນກຳລັງແຮງສຳຄັນໃນການກໍ່ສ້າງໜ່ວຍພັກປອດໃສ, ເຂັ້ມແຂງໜັກແໜ້ນ, ເອົາໃຈໃສ່ການຜະລິດ, ການຂາຍໃຫ້ໄດ້ຕາມແຜນການ ແລະ ມອບພັນທະໃຫ້ແຂວງໄດ້ກັບທັນຕາມກຳນົດຕາມເວລາ. ສ່ວນທິດທາງໃນຕໍ່ໜ້າ, ຄະນະໜ່ວຍຈະໄດ້ເອົາໃຈໃສ່ສຶກສາອົບຮົມດ້ານແນວຄິດການເມືອງໃຫ້ແກ່ສະມາຊິກພັກ ໃຫ້ມີຄວາມໜັກແໜ້ນທາງດ້ານການເມືອງ, ແນວຄິດ ແລະ ການຈັດຕັ້ງ, ຕິດພັນກັບການກໍ່ສ້າງໜ່ວຍພັກຂອງຕົນໃຫ້ມີຄວາມປອດໃສ, ເຂັ້ມແຂງ, ໜັກແໜ້ນ. ໂອກາດດຽວກັນນີ້, ຄະນະຈັດຕັ້ງແຂວງກໍໄດ້ຂຶ້ນຜ່ານມະຕິຕົກລົງຂອງຄະນະປະຈຳພັກແຂວງ ວ່າດ້ວຍການອະນຸມັດມອບໃບຢັ້ງຢືນໜ່ວຍພັກປອດໃສ, ເຂັ້ມແຂງ, ໜັກແໜ້ນ ໃຫ້ໜ່ວຍພັກຮາກຖານໂຮງງານເບຍລາວ ແລະ ໃຫ້ກຽດມອບໂດຍສະຫາຍ ນິພອນ ວຽງປະເສີດ ຮອງເລຂາພັກແຂວງ, ຫົວໜ້າຄະນະຈັດຕັ້ງແຂວງຈຳປາສັກ. ພ້ອມດຽວກັນນີ້, ໃນພິທີຍັງໄດ້ມອບຂັນລາງວັນໃຫ້ແຕ່ລະໜ່ວຍງານທີ່ມີຜົນງານດີເດັ່ນຕະຫຼອດ 1 ປີທີ່ຜ່ານມາຕື່ມອີກ.